ສະບາຍດີພີ່ນ້ອງປ້ອງປາຍ ມື້ນີ້ກະພາພີ່ນ້ອງມາເລາະເບິ່ງສວນເດີພີ່ນ້ອງເດີ ມາເລາະເບິ່ງສວນໝາກເຜັດ. ກະດົນເຕີບແລ້ວບໍ່ໄດ້ເລາະ ແຕ່ມື້ນີ້ກະພາພີ່ນ້ອງມາເລາະເບິ່ງ. ເຫັນບໍ່ພີ່ນ້ອງ ນີ້ປະມານນີ້ແຫຼະ ແຕ່ວ່າກຳລັງດອກເດີພີ່ນ້ອງເດີ ກຳລັງດອກ ແຕ່ສ່ວນໜຶ່ງກະໝາກແລ້ວ. ນີ້ພາພີ່ນ້ອງມາເລາະເບິ່ງມື້ນີ້ ບໍ່ໄດ້ໄປທາງໃດມື້ນີ້. ກະເຂົ້າມາເບິ່ງມາຊົມນຳກັນເດີພີ່ນ້ອງເດີ. ນີ້ຕົ້ນນີ້ໝາກແລ້ວນີ້ ເຫັນບໍ່ນີ້ ໝາກແລ້ວນີ້. ແຕ່ວ່ານ້ຳນີ້ກະຕັກໃສ່ຖັງຂຶ້ນມາ ຖອກໃສ່ ແລ້ວກະເອົາຄຸຫິ້ວໃສ່. ນີ້ກະຊິເປັນສວນໝາກເຜັດ ແລ້ວກະເບື້ອງນອກກະຊິເປັນສວນໝາກເຜັດຄືກັນ ແລ້ວກະຊິມີສວນໝາກຖົ່ວຢູ່ທາງເບື້ອງນັ້ນ. ເບິ່ງດູພີ່ນ້ອງ ສະຖານທີ່ລອບໆ. ນີ້ມີແຕ່ສວນໝາກເຜັດເດີພີ່ນ້ອງເດີ ກະບໍ່ຫຼາຍດອກ ປູກພໍໄດ້ຢູ່ໄດ້ກິນ. ແຕ່ວ່າຊິເປັນບໍ່ ຫຼືວ່າໃດກະຍັງບໍ່ເຄີຍປູກ ບໍ່ເຄີຍເຮັດນຳການກະເສດ. ແຕ່ວ່າອັນນີ້ເປັນຄັ້ງທົດລອງເດີພີ່ນ້ອງເດີ ເປັນຄັ້ງທົດລອງ.